ໂດຍ ສະບາຍດີ ສະມາຊິກທຸກທ່ານເນາະ, ມື້ນີ້ PCP ອາສາທີ່ມາຣີວິວກ່ຽວກັບທີ່ວ່າເຄື່ອງຄອນໂດເນາະ, ທີ່ວ່າລູກຄ້າຫຼາຍຄົນທີ່ວ່າສັ່ງມາເນາະ, ທີ່ຂ້າພະເຈົ້າທີ່ວ່າມື້ນີ້ມີເວລາໜ້ອຍໜຶ່ງເນາະ, ຜູ້ໃດທີ່ວ່າສົນໃຈກ່ຽວກັບເຄື່ອງນີ້ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 918 36709 ເນາະ, ເບີໂທ ແລະ ເບີແອັດແມ່ນເບີດຽວກັນເນາະ, ຫາຂອງຂ້າພະເຈົ້ານີ້ເນາະ, ແລະ ມັນຈະມີຢູ່ໃຕ້ຄລິບວິດີໂອນີ້ ມັນຈະມີຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ທີ່ວ່າຫຼາຍດ້ານເນາະ, ຂ້າພະເຈົ້າທີ່ວ່າບໍ່ມີປະວັດກົນເນາະ, ສາມາດໄປເຊັກເບິ່ງ ຫຼືວ່າໄປທີ່ວ່າໄປເຂົ້າເບິ່ງໄດ້ເນາະ, ປະມານນີ້ເນາະ, ຢູ່ໃຕ້ຄລິບວິດີໂອນີ້ເນາະ, ມັນຈະມີຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ ມັນຈະມີຫຼາຍເນາະ, ວ່າຈະເປັນ YouTube Facebook Telegram Viber ເນາະ, Zalo ເນາະ, ມັນຈະມີຫຼາຍໆດ້ານເນາະ, ຕາມນີ້ເລີຍເນາະ. ອັນນີ້ທີ່ວ່າຈະເປັນເຄື່ອງຄອນໂດເນາະ, ອັນນີ້ທີ່ວ່າໃສ່ກັບປືນອັດລົມທີ່ວ່າ AX ເນາະ, ທີ່ວ່າຫຼາຍຄົນສັ່ງມາເນາະ, ຕົວນີ້ເນາະ, ສາມາດໃສ່ໄດ້ກັບທ້າຍຕົວ L ໄດ້ຕົວນີ້ເນາະ, ທ້າຍຕົວ L ພວກຟັດຕໍ່ນີ້ ຟັດຕໍ່ ແລ້ວກໍມັນຈະມີພວກທີ່ວ່າອັນນ່າ ท็ອປ A ຕາຕິໂກ້ເນາະ, ສາມາດໃສ່ໄດ້ກັບທີ່ວ່າອັນນ່າ ປືນອັດລົມທີ່ວ່າ ຕົວທ້າຍຈັບນີ້ຈະເປັນຮູບຮ່າງຕົວ L ເນາະ, ສາມາດໃສ່ໄດ້ໝົດເນາະ ຕົວນີ້ເນາະ. ອັນນີ້ທີ່ວ່າລາຄາເປັນກັນເອງເນາະ ຕົວນີ້ເນາະ, ໃໝ່ 100% ແນ່ນອນເນາະ, ປະມານນີ້ເນາະ. ອັນນີ້ທີ່ວ່າປະກອບຕາມທີ່ວ່າລູກຄ້າສັ່ງເນາະ, ອັນນີ້ຈະເປັນກິບມືທີ່ວ່າສາມາດໃສ່ໄດ້ກັບປືນອັດລົມທີ່ວ່າອັນນ່າ M4 ຕາຕິໂກ້ ເຂັມ 2 ເນາະ, ท็ອປ A ຟັດຕໍ່ໃສ່ໄດ້ໝົດເນາະ, ສຳລັບຕົວນີ້ເນາະ, ชิ้ນນີ້ເນາະ, ອັນນີ້ຍັງໃໝ່ 100% ເນາະ, ເຮົາຈະຊິໃຫ້ເບິ່ງເນາະ, ປະມານນີ້ເນາະ, ໃໝ່ 100% ແນ່ນອນເນາະ, ຍັງບໍ່ທັນໄດ້ໃຊ້ງານເນາະ. ກິບມືທີ່ວ່າລຸ້ນນີ້ນີ້ທີ່ວ່າຄ່ອນຂ້າງທີ່ວ່າດີເນາະ, ອັນນີ້ມີຕາດີໜ້ອຍໜຶ່ງເນາະ, ບໍ່ນີ້ເນາະ, ປະມານນີ້ເນາະ, ມືແທ້ມືຕ່າງຫາກເນາະ, ທຳນາຍແທ້ເນາະ, ປະມານນີ້ແຫຼະເນາະ, 100%. ຜູ້ໃດທີ່ວ່າຢາກໄດ້ທີ່ວ່າໂໝດຂອງ M4 ເຂັມ 2 ຕາຕິໂກ້ເນາະ, ລຸ້ນນີ້ເນາະ ຈະເປັນທີ່ວ່າໂໝດເລາະເນາະ, ຂ້າພະເຈົ້າທີ່ວ່າອອກແບບເອງ 100% ເນາະ, ໂໝດລຸ້ນນີ້ເນາະ, ບໍ່ມີຮ້ານໃດມີແນ່ນອນເນາະ, ໂໝດລຸ້ນນີ້ເນາະ ອອກແບບເອງ 100% ເນາະ, ປະມານນີ້ນະ, ເປັນໂໝດທີ່ວ່າເບີ 2 ນະ ຕົວນີ້ນະ, ມີຈຳນວນຈຳກັດເນາະ, ມີແຕ່ອັນດຽວນີ້ນະ. ອັນນີ້ຈະເປັນທີ່ວ່າຊຸມຊົນຂອງຄອນໂດເນາະ, ຂ້າພະເຈົ້າຊິໃຫ້ເບິ່ງເນາະ, ຢູ່ໃນໂທນໜຶ່ງມີຄົບວົງຈອນເລີຍເນາະ, ຢູ່ໃນໂທນໜຶ່ງນີ້ມັນຈະມີຄົບວົງຈອນເນາະ. ລອຊອນີ້ຈະເປັນທີ່ວ່າລອຊອອາລູມີນຽມເນາະ, ອາລູມີນຽມເນາະ ຕົວນີ້ເນາະ, ທີ່ວ່າຄ່ອນຂ້າງດີແນ່ນອນເນາະ, ລອຊອຕົວນີ້ເນາະ. ມາຍຶດຄືເກົ່າເນາະ, ປະມານນີ້ແຫຼະເນາະ. ລອຊອນີ້ທີ່ວ່າຮັບປະກັນໃຫ້ 1 ປີເຕັມເລີຍເນາະ, ຖ້າວ່າມີບັນຫາພາຍໃນ 1 ປີນີ້ ສາມາດປ່ຽນຄືນໄດ້ທີ່ວ່າ 100% ເນາະ, ລອຊອທີ່ຂ້າພະເຈົ້ານີ້ເນາະ, ລາຄາອາດຈະສູງໜ້ອຍໜຶ່ງເນາະ, ຂ້າພະເຈົ້າເວົ້າຢູ່ໃນຄລິບເລີຍເນາະ, ລາຄານີ້ທີ່ວ່າສູງກວ່າທີ່ວ່າຮ້ານອື່ນແນ່ນອນເນາະ, ແຕ່ວ່າຂ້າພະເຈົ້າກ້າຮັບປະກັນເລີຍເນາະ, 1 ປີເຕັມເນາະ, ລອຊອນີ້ເນາະ, ພາຍໃນ 1 ປີ ຖ້າວ່າມີບັນຫາຫຍັງສາມາດປ່ຽນຄືນໄດ້ 100% ເນາະ, ເປັນລອຊອທີ່ວ່າອາລູມີນຽມເນາະ ຕົວນີ້ເນາະ, ປະມານນີ້ເນາະ, ເຫັນບໍ່? ການທຳງານຂອງລອຊອນີ້ ເວລາໃສ່ໄປນີ້ມັນຈະຢູ່ແບບນີ້ເນາະ, ມັນຈະບໍ່ເຂັ້ມບໍ່ອ່ອນເກີນໄປເນາະ ລອຊອນີ້ເນາະ. ລອຊອທີ່ຮ້ານຂອງຂ້າພະເຈົ້ານີ້ມັນຈະມີເບີ 1 ເບີ 2 ເບີ 3 ຄືກັນເນາະ, ຂອງຄອນໂດ ບໍ່ວ່າຈະເປັນຄອນໂດ AX ເນາະ ລອຊອເນາະ, ແລະ ມັນຈະມີພິເສດເນາະ ລະຫວ່າງຍິງລູກສະຫຼັບກັບຍິງລູກທົ່ວໄປບໍ່ຄືກັນເນາະ ຕົວນີ້ເນາະ, ລອຊອຕົວນີ້ເນາະ ປະມານນີ້ເນາະ. ອັນນີ້ຈະເປັນທີ່ວ່າເຄື່ອງຊຸກຊອງມັນເນາະ, ເຄື່ອງຊຸກຊອງປະມານນີ້ເນາະ, ມີຄົບວົງຈອນເລີຍເນາະ ຢູ່ໃນຄອນໂດນີ້ເນາະ, ປະມານນີ້ເນາະ. ອັນນີ້ທີ່ວ່າກິນມາເນາະ ຍັງບໍ່ທັນອອກເທື່ອເນາະ, ເຫັນບໍ່? ໃໝ່ 100% ແນ່ນອນເນາະ, ຜູ້ໃດຕ້ອງການສາມາດອິນບັອກຫາໄດ້ເນາະ, ເຫັນບໍ່? ມີຄົບວົງຈອນເລີຍເນາະ. ອັນນີ້ຈະເປັນທີ່ວ່າໃສ່ກັບທີ່ວ່າບຸດນີ້ເນາະ, ບຸດຢູ່ໃນນີ້ເນາະ, ຂ້າພະເຈົ້າຍັງແຖມໃຫ້ທີ່ວ່າອັນນ່າ ນັອກເນາະ, ຫານໃສ່ໂບນີ້ສີ່ໂຕເນາະ, ແລ້ວກໍມັນຈະມີພິເສດເນາະ, ໃສ່ກັບທີ່ວ່າໂກລີຢູ່ໃນທີ່ວ່າບຸດຖອນນີ້ເນາະ, ມີເນາະ, ມີຄົບວົງຈອນເລີຍເນາະ, ປະມານນີ້ເນາະ, ເວລາໃສ່ ໃສ່ແບບນີ້ເນາະ. ມັນຈະມີໂອລີທາງນອກທາງໃນບໍ່ຄືກັນເນາະ, ໂອລີນີ້ເນາະ ເຫັນບໍ່? ມັນຈະມີທາງນອກທາງໃນເນາະ, ໂອລີນີ້ເນາະ, ຂ້າພະເຈົ້າແຖມໃຫ້ທີ່ວ່າຄົບວົງຈອນເລີຍເນາະ, ເຫັນບໍ່? ແລະ ຍັງມີຕົວເລື່ອນຫຼາຍເນາະ, ຂ້າພະເຈົ້າແຖມໃຫ້ເລີຍເນາະ. ອັນນີ້ທີ່ວ່າໂອລີຕົວນ້ອຍນີ້ມັນຈະຢູ່ໃນນີ້ເນາະ, ຢູ່ໃນອັນນ່າທີ່ວ່າຮອດຕົວນີ້ເນາະ, ຢູ່ຮູນີ້ເນາະ, ຜູ້ໃດເຄີຍໃຊ້ງານຄອນໂດໜ້າຈະຮູ້ດີເນາະ ຕົວນີ້ເນາະ. ຜູ້ໃດທີ່ວ່າບໍ່ຮູ້ນີ້ສາມາດລາຍລະອຽດອິນບັອກຫາໄດ້ເນາະ, ປະມານນີ້ເນາະ, ຊຸກເຟອັນນ່າຂອງຄອນໂດເນາະ ຕົວນີ້ເນາະ. ໃສ່ກັບຊຸກເຟຂອງຄອນໂດເນາະ, ມີຄົບວົງຈອນເລີຍເນາະ. ມັນຈະຕ່າງຈາກທີ່ວ່າຮ້ານທີ່ວ່າອື່ນເນາະ, ຂ້າພະເຈົ້າຂາຍນີ້ເນາະ. ຖ້າວ່າຜູ້ໃດຢາກໄດ້ແຕ່ລອຊອກໍສາມາດອິນບັອກຫາໄດ້ເນາະ. ຂ້າພະເຈົ້າແຖມຄົບວົງຈອນໃຫ້ເລີຍເນາະ, ຊຸດນີ້ເນາະ ທີ່ວ່າຄ່ອນຂ້າງທີ່ວ່າເຄື່ອງມັນຈຳນວນຫຼາຍເນາະ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂທນເນາະ, ຂ້າພະເຈົ້າທີ່ວ່າສາມາດເນາະ 10 ໂທນນີ້ທີ່ວ່າສອງໂທນລູກຄ້າເອົາເລີຍເນາະ, ລູກຄ້າທາງອັນນ່າຈຳປາສັກເອົາເລີຍເນາະ, ສອງໂທນນີ້ເນາະ, ປະມານນີ້ເນາະ. ປັດຈຸບັນນີ້ທີ່ວ່າຄອນໂດມີຄົນທີ່ວ່າໃຊ້ໜ້ອຍນະ, ແຕ່ວ່າເວົ້າເລື່ອງຄຸນນະພາບນີ້ ຄອນໂດນີ້ມັນຈະສູງກວ່າ AX ຢູ່ແລ້ວເນາະ. ຄອນໂດນີ້ທີ່ວ່າມັນຈະແຮງກວ່າ AX ເພາະວ່າຫຍັງ? ເພາະວ່າລຳ ຄອນລຳມັນຊື່ເນາະ, ລຳເວລາເຮົາໃສ່ໄປນີ້ມັນຊື່, ເວລາຕີລົງນີ້ທີ່ວ່າຄ່ອນຂ້າງທີ່ວ່າຊື່ເນາະ ຂອງຄອນໂດນີ້, ເພາະສະນັ້ນມັນຈະແຮງກວ່າ AX 100% ຢູ່ແລ້ວເນາະ. ໂອລີທີ່ຂ້າພະເຈົ້າໃສ່ນີ້ເຫັນບໍ່ ແໜ້ນສຸດເລີຍເນາະ, ໂດຍທີ່ອອກບໍ່ໄດ້ເລີຍເນາະ. ທີ່ວ່າໂອລີນີ້ຈະບໍ່ແມ່ນໂອລີທຳມະດາເນາະ, ໂອລີທີ່ວ່າເອເນີຈີໃໝ່ເນາະ, ໂອລີທີ່ວ່າເບີ 90 ເນາະ, ຄ່ອນຂ້າງແຂງແນ່ນອນ ເຫັນບໍ່? ຄ່ອນຂ້າງແຂງ. ປະມານນີ້ເນາະ. ຜູ້ໃດທີ່ວ່າໃສ່ນ້ຳມັນ ຕ້ອງການນ້ຳມັນ ສາມາດອິນບັອກຫາໄດ້ເນາະ. ນ້ຳມັນນີ້ຂັດບໍ່ໄດ້ເນາະ, ເວລາທີ່ວ່າປະກອບປືນນີ້ ປືນອັດລົມນີ້ເນາະ, ອັນຫຼັກໆນີ້ເນາະ, ນ້ຳມັນນີ້ເນາະ ຂັດບໍ່ໄດ້ແນ່ນອນເນາະ. ປະມານນີ້ເນາະ. ຜູ້ໃດທີ່ວ່າສົນໃຈສາມາດອິນບັອກຫາໄດ້ເນາະ. ອັນນີ້ລອຊອທີ່ວ່າ ລອຊອວ່າຂອງພວກອັນນ່າ ຟັດຕໍ່ກັບອັນນ່າ ท็ອປ A ນະ, ຜູ້ໃດສົນໃຈສາມາດອິນບັອກຫາໄດ້ເນາະ. ລອຊອນີ້ທີ່ວ່າຮັບປະກັນໃຫ້ເລີຍເນາະ, ລອຊອເວົ້າເນາະ ຕົວນີ້ເນາະ, ຮັບປະກັນໃຫ້ແລ້ວເນາະ 1 ປີເຕັມເນາະ ລໍສໍນີ້ເນາະ ລໍສໍວາວເນາະ ເຫັນບໍ່ ລໍສໍວາວ ທີ່ວ່າຄ່ອນຂ້າງທີ່ວ່າຄຸນນະພາບສູງແນ່ເນາະ ສາມາດໄປສົມທຽບກັນໄດ້ເນາະ. ລໍສໍລຸ້ນນີ້ສາມາດໃຊ້ໄດ້ກັບທີ່ວ່າໂຄໂດເນາະ ລໍສໍດາມວາວນີ້ເນາະ ສາມາດໃຊ້ໄດ້ກັບໂຄໂດເນາະ ແລ້ວກະທີ່ວ່າສາມາດໃຊ້ໄດ້ກັບທີ່ວ່າລໍສໍທີ່ວ່າພວກຟັດຕໍ່ ຟັດຕໍ່ຫວາ ຟັດຕໍ່ຫວາເນາະ ທີ່ວ່າທໍ່ເອບໍ່ ສາມາດທີ່ວ່າໃຊ້ໄດ້ເນາະ ລໍສໍນີ້ເນາະ ຮັບປະກັນໃຫ້ 1 ປີເຕັມເນາະ ລໍສໍນີ້ເນາະ ທີ່ວ່າຄ່ອນຂ້າງທີ່ວ່າໄດ້ຄຸນນະພາບແນ່ນອນເນາະ ລໍສໍນີ້ເນາະ ປະມານນີ້ເນາະ ສາມາດໄປໃຊ້ກັບໂຈຈິໄດ້ເນາະ. ອັນນີ້ຈະເປັນທີ່ວ່າກ້ອງເວກຮຸນເຕີເນາະ ລູກຄ້າສັ່ງມາເນາະ ກ້ອງເວກຮຸນເຕີເນາະ ຂອງແທ້ 100% ແນ່ນອນເນາະ ຮັບປະກັນໃຫ້ເລີຍເນາະ 1 ປີເຕັມເນາະ ກ້ອງລຸ້ນນີ້ເນາະ ເປັນກ້ອງເວກຮຸນເຕີເນາະ ທີ່ວ່ານ້ຳໜັກອີ່ຫຍັງເຂົາເຈົ້າຂຽນລະອຽດເລີຍເນາະ ຕົວນີ້ເນາະ ສາມາດໃຊ້ໄດ້ກັບທີ່ວ່າອາໄຫຼ່ລຸ້ນເນາະ ປືນອາໂລນີ້ເນາະ ທີ່ວ່າເບິ່ງແຕ່ຂ້າງໃຫ້ເລີຍເນາະ ລາຄາທີ່ວ່າສູງບໍ່ສູງນີ້ເນາະ ຊິໃຫ້ເບິ່ງເນາະ ຄຸນນະພາບທີ່ວ່າດີບໍ່ດີນີ້ເນາະ ເບິ່ງແຕ່ຂ້າງໃຫ້ເລີຍເນາະ. ດຽວຈັກໜ່ອຍຊິໃຫ້ເບິ່ງທີ່ວ່າເສັ້ນແລງກ້ອງເນາະ ວ່າມັນເປັນແນວໃດເນາະ. ກ້ອງລຸ້ນດີນີ້ເຂົາເຈົ້າເຮັດອອກມາທີ່ວ່າກັບກ້ອງທີ່ວ່າຄ່ອນຂ້າງຫຼູຫຼາເນາະ ຂາກ້ອງເນາະ ຕົວນີ້ເນາະ ຂາກ້ອງຈະເປັນຂາກ້ອງຂອງເວກຮຸນເຕີເນາະ ເວກຮຸນເຕີລຸ້ນນີ້ທີ່ວ່າຮັບປະກັນໃຫ້ເລີຍເນາະ 1 ປີເຕັມເນາະ ທີ່ວ່ານຳເຂົ້າຈາກທີ່ວ່າສະຫະລັດໂດຍຕົງເນາະ ຕົວນີ້ເນາະ ບໍ່ມີຮ້ານໃດ ໜ້າຈະບໍ່ມີຮ້ານໃດມີເທື່ອເນາະ. ກ້ອງເວກຮຸນເຕີລຸ້ນນີ້ເນາະ ຂະໜາດມານີ້ 312x44AFP ເນາະ ເບິ່ງຕາມອັນນີ້ເລີຍເນາະ. ເສັ້ນແລງກ້ອງນີ້ມັນຈະເປັນອອກແບບນີ້ເນາະ ຄ່ອນຂ້າງທີ່ວ່າງາມແນ່ນອນເນາະ ເສັ້ນແລງກ້ອງເນາະ ເປັນໃຫຍ່ໂພດ ຊິໃຫ້ເບິ່ງນະ ເສັ້ນແລງກ້ອງມັນຈະອອກແບບນີ້ເລີຍເນາະ. ຄ່ອນຂ້າງງາມແນ່ນອນເນາະ ເວກຮຸນເຕີ 312 ເປັນກ້ອງທີ່ວ່າ HD ເນາະ ກັນນ້ຳ ກັນຝົນ ກັນແຫ້ງ ກັນເທດໄດ້ເນາະ ກ້ອງລຸ້ນນີ້ເນາະ ປະມານນີ້ເລີຍເນາະ ນຳເຂົ້າຈາກທີ່ວ່າສະຫະລັດໂດຍຕົງເນາະ ຕົວນີ້ເນາະ. ອັນນີ້ທີ່ເປັນທີ່ວ່າ ທີ່ໃຫ້ເບິ່ງຕົວຈິງເນາະ ເຄື່ອງຕົວຈິງປະມານນີ້ເນາະ ບໍ່ມີຮ້ານໃດມີແນ່ນອນ ຢູ່ປະເທດລາວນີ້ເນາະ ມີຮ້ານດຽວໃນທົ່ວປະເທດລາວເນາະ ປະມານນີ້ເລີຍນີ້ ທີ່ວ່າການເຊັນມັນຈະເປັນແບບນີ້ເນາະ. ກ້ອງລຸ້ນນີ້ທີ່ວ່າຄ່ອນຂ້າງເບົາເນາະ ບໍ່ເຖິງ 5 ຂີດເນາະ ມີແຕ່ 4 ຂີດປາຍເນາະ ແຕ່ວ່າເວົ້າເລື່ອງຄຸນນະພາບນີ້ທີ່ວ່າບໍ່ໃຫ້ວ່າເລີຍເນາະ ນີ້ ເວລາທີ່ວ່າໃສ່ນີ້ ຕົວນີ້ກໍມີເນາະ ຕົງອັນນ່າສູງເນາະ ສູງເບິ່ງນີ້ເນາະ ສູງເນາະ ຕົວນີ້ເນາະ ອັນສູງຂອງກ້ອງເນາະ ຊິໃຫ້ໄປເຊັນແລງກ້ອງເນາະ ຂອງການທີ່ວ່າຍາກໜ້ອຍໜຶ່ງເນາະ ຈັກໜ່ອຍຊິໃຫ້ເບິ່ງເນາະ ເປັນກ້ອງທີ່ວ່າ HD ເນາະ ຂອງແທ້ 100% ແນ່ນອນເນາະ ເຫັນບໍ່? ຕົວນີ້ມັນຈະມີເຈັດສີເນາະ ທາງໂລໂກ້ເຂົາເຈົ້າເຮັດອອກມາເນາະ ທາງບໍລິສັດເນາະ ເຫັນບໍ່? ທຸກໆກ້ອງທີ່ວ່າເຂົາເຈົ້າຜະລິດອອກມານີ້ ມັນຈະມີຕົວເລກບໍ່ຄືກັນເນາະ ບ່ອນນີ້ເນາະ ແລະລະຫັດຂອງກ້ອງນີ້ເນາະ ແລະມັນຈະມີ OD ເຕີມເນາະ ກັນນ້ຳ ກັນຝົນ ກັນແຫ້ງ ກັນເທດໄດ້ດີເນາະ ກ້ອງລຸ້ນນີ້ເນາະ ຄຸນນະພາບນີ້ທີ່ວ່າ ຕົວນີ້ຈະເປັນທໍ່ 30 ມິນເນາະ ທີ່ວ່າຄ່ອນຂ້າງເຈັບເນາະ ເວລາທີ່ວ່າສູງໄປນີ້ເນາະ ພໍໃຫຍ່ເຂົ້າມານີ້ 44 ເນາະ ນ້ອງເລນເນາະ 44 ເນາະ ປະມານນີ້ເນາະ ແຕ່ມັນສາມາດສູງໄດ້ເຖິງ 312 ເນາະ 312 312 ເນາະ ປະມານນີ້ເນາະ. ອັນນີ້ທີ່ວ່າຂອງແຖມເຂົາເຈົ້າແຖມໃຫ້ມານະ ມັນຈະມີພາເຊັບກັບແຕ່ປຶກຄູ່ມືເນາະ ແລ້ວກໍມັນຈະມີກະເຈນີ້ເຂົາເຈົ້າແຖມໃຫ້ທີ່ວ່າສາມອັນເລີຍເນາະ ກ້ອງລຸ້ນນີ້ເຫັນບໍ່? ມັນຈະມີສາມອັນເນາະ ແຕ່ລະບ່ອນຫັນບໍ່ຄືກັນເນາະ ເຂົາເຈົ້າແຖມໃຫ້ຄົບວົງຈອນເລີຍເນາະ ກ້ອງລຸ້ນນີ້ເນາະ ປະມານນີ້ເນາະ. ດຽວຊິໃຫ້ເບິ່ງເສັ້ນແລງກ້ອງເນາະ ຊິໃຫ້ເບິ່ງເສັ້ນແລງກ້ອງເນາະ ປະມານນີ້ເນາະ ເສັ້ນແລງກ້ອງທີ່ຂ້າພະເຈົ້າໃຫ້ເບິ່ງນີ້ເນາະ ປະມານນີ້ເລີຍເນາະ ທີ່ວ່າຄ່ອນຂ້າງທີ່ວ່າງາມແນ່ນອນເນາະ ຂ້າພະເຈົ້າເຕັມໄປເຕັມມາ ຂ້າພະເຈົ້າເຄີຍຣີວິວຫຼາຍເລີຍເນາະ ເປັນກ້ອງຂອງເວກຮຸນເຕີເນາະ ຕົວນີ້ 312 ເປັນກ້ອງທີ່ວ່າ AFP ເນາະ ປະມານນີ້ເນາະ. ຄ່ອນຂ້າງທີ່ວ່າເຂົາເຈົ້າໃສ່ນີ້ທີ່ວ່າຄ່ອນຂ້າງທີ່ວ່າມາດຕະຖານດີແນ່ນອນເນາະ ກ້ອງລຸ້ນນີ້ເນາະ. ຢາກໃຫ້ມາຣີວິວທີ່ວ່າແບບໃດສາມາດອິນບັອກຫານີ້ ກ້ອງລຸ້ນນີ້ນີ້ທີ່ວ່າຄຸນນະພາບມານີ້ທີ່ວ່າ ລະຫວ່າງທີ່ວ່າກ້ອງ BSA ກັບກ້ອງເວກຮຸນເຕີລຸ້ນນີ້ນີ້ທີ່ວ່າລຸ້ນນີ້ມັນຈະຄຸນນະພາບສູງກວ່າເນາະ ແລະມັນຈະເບົາກວ່າ ມັນຈະເວລາແຈ້ງນີ້ມັນຈະແຈ້ງກວ່າເນາະ ປະມານນີ້ນະ. ລະຫວ່າງກ້ອງເວກຮຸນເຕີກັບທີ່ວ່າກ້ອງ BSA ເນາະ ບໍ່ສູ້ກ້ອງເວກຮຸນເຕີເນາະ ລຸ້ນນີ້ເນາະ. ກ້ອງເວກຮຸນເຕີທີ່ວ່າ ຕົວນີ້ນຳເຂົ້າມາຈາກສະຫະລັດໂດຍຕົງເນາະ ຕົວນີ້ເນາະ ທີ່ວ່າຂ້າພະເຈົ້າທີ່ວ່າໃຊ້ເວລາທີ່ວ່າຄ່ອນຂ້າງດົນເນາະ ກ່ອນຈະມາຮອດຢູ່ປະເທດຫວຽດນາມ ຫຼືວ່າຢູ່ລາວນີ້ເນາະ ໃຊ້ເວລາປະມານ 6 ເດືອນປາຍເນາະ ປະມານນີ້ເນາະ. ກ້ອງລຸ້ນນີ້ຂ້າພະເຈົ້າທີ່ວ່າຮັບປະກັນໃຫ້ທີ່ວ່າ 1 ປີເຕັມເລີຍເນາະ ຖ້າພາຍໃນມີບັນຫາທີ່ວ່າເຂົ້ານ້ຳເຄື່ອງ ສາມາດທີ່ວ່າຈ່າຍເງິນຄືນໄດ້ 100% ຫຼືວ່າຂ້າພະເຈົ້າຈະປ່ຽນໃຫ້ຕົວໃໝ່ຄືນ 100% ເນາະ ປະມານນີ້ເລີຍເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.